ຈາກຜົນການເອັກຊະເຣເບິ່ງແລ້ວເດີ້ ການກະທົບກະທຽນຂອງຫຳຂອງເຈົ້ານີ້ ມັນຮ້າຍແຮງຫຼາຍເດີ້ນີ້. ໝໍບໍ່ສາມາດຮັກສາປິ່ນປົວຫຳຂອງເຈົ້າໄດ້ແລ້ວເດີ້. ຫຳຂອງເຈົ້າແຕກທັງສອງເບື້ອງເລີຍ. ຕໍ່ໄປນີ້ເຈົ້າຄືຊິບໍ່ໄດ້ເມຍຕະຫຼອດຊີວິດແຫຼະ. ເສຍໃຈນຳເດີ້ບັກຫຳນ້ອຍ. ເສຍໃຈນຳ. ບໍ່ໜ້າເລີຍກູ, ບໍ່ໜ້າເຮັດທ່າຍາກເລີຍ. ໂອ້ຍ. ແມ່, ຜົນການກວດຂອງຂ້ອຍອອກມາແລ້ວເດີ້ ແມ່ເອີຍ ແມ່. ເປັນຈັ່ງໃດແລ້ວ? ເປັນຈັ່ງໃດຫຳມຶງຫັ້ນ? ຂ້ອຍກໍບໍ່ຢາກເວົ້າປານໃດເດີ້. ເປັນຈັ່ງໃດ? ເວົ້າມາແມ້. ແມ່, ຫຳຂ້ອຍແຕກແລ້ວ, ຂ້ອຍເປັນກະເທີຍຕະຫຼອດຊີວິດ, ບໍ່ໄດ້ເມຍນຳເຂົາ. ມຶງອອກໄປແມ້, ອອກໄປແມ້, ກູຮັບບໍ່ໄດ້. ອອກໄປ, ອອກໄປຈາກຫ້ອງກູດຽວນີ້. ເຮັດຈັ່ງໃດບາດນີ້ນະ? ໂອ້ຍ ເຈັບຫົວ. ຄິດອອກແລ້ວ. ເປັນຜູ້ຍິງຊະເລີຍ. ງາມ. ແມ່, ຂ້ອຍບໍ່ເອົາແລ້ວນາ. ເມຍນະ, ຂ້ອຍຊິເອົາຜົວເດີ້. ໂອ້ຍ, ບໍ່ແມ່ນຫຍັງດອກ. ໂອ້ຍ, ກູຮັບບໍ່ໄດ້. ໂອ້ຍ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ບໍ່ເປັນຫຍັງນ້ອງສາວ. ວ່າແຕ່ຄືນນີ້ໄປກິນເຂົ້າກັບອ້າຍບໍ່ນະ?